ການຂາດສານອາຫານແບບເຕ້ຍ ແມ່ນການຂາດສານອາຫານແບບຊຳເຮື້ອ ເຊິ່ງເລີ່ມແຕ່ແມ່ຍິງຖືພາຈົນຮອດເດັກອາຍຸ 2 ປີ ຫຼື ເອີ້ນວ່າການຂາດສານອາຫານໃນໄລຍະ 1,000 ວັນທຳອິດຂອງຊີວິດ. ຖ້າເດັກບໍ່ໄດ້ຮັບສານອາຫານຄົບຖ້ວນໃນຊ່ວງໄລຍະນີ້ ຈະເຮັດໃຫ້ເດັກຂາດສານອາຫານແບບຊຳເຮື້ອ ຫຼື ຂາດສານອາຫານແບບເຕ້ຍ. ເພື່ອແກ້ໄຂບໍ່ໃຫ້ມີການຂາດສານອາຫານແບບເຕ້ຍ, ແມ່ຍິງຄວນໄດ້ຮັບສານອາຫານທີ່ຄົບຖ້ວນໃຫ້ຄົບຕາມໝວດອາຫານຄື ສາມໝວດຫ້າໝູ່. ໝວດທີ່ໃຫ້ພະລັງງານມີ ເຂົ້າ, ມັນຕົ້ນ, ມັນດ້າງ, ສາລີ, ເຜືອກ, ເຂົ້າຈີ່, ເສັ້ນເຝີ, ໝີ່, ອ້ອຍ. ໝວດທີ່ເຮັດໃຫ້ຮ່າງກາຍຈະເລີນເຕີບໂຕ ມີຊີ້ນໄກ່, ງົວ, ຄວາຍ, ປາ, ໄຂ່, ກົບ, ຂຽດ, ຈີນາຍ, ຈີລໍ, ຕັກກະແຕນ. ໝວດທີ່ເຮັດໃຫ້ຮ່າງກາຍແຂງແຮງ ມີປະເພດຜັກໃບຂຽວ ແລະ ໝາກໄມ້ ເຊັ່ນວ່າ ຜັກຫົມ, ຜັກບົ້ງ, ຜັກຕຳນິນ, ໝາກສີດາ, ໝາກຫຸ່ງສຸກ, ໝາກກ້ວຍສຸກ, ໝາກຂາມສຸກ, ໝາກພ້າວ, ໝາກພຸກ ຫຼື ໝາກກ້ຽງໃຫຍ່, ໝາກກ້ຽງ, ໝາກກະທັນ. ໃນໄລຍະຖືພາ ແລະ ລ້ຽງລູກດ້ວຍນົມແມ່, ເດັກເກີດໃໝ່ຄວນໄດ້ກິນນ້ຳນົມແມ່ພຽງຢ່າງດຽວຮອດອາຍຸ 6 ເດືອນ. ເດັກອ່ອນອາຍຸ 6 ເດືອນຂຶ້ນໄປ ຄວນໄດ້ກິນອາຫານເສີມທີ່ມີສານອາຫານທີ່ຫຼາກຫຼາຍ. ຍົກຕົວຢ່າງ, ຄາບໜຶ່ງຕ້ອງໃຫ້ມີທາດຊີ້ນ, ຜັກ ແລະ ໝາກໄມ້ ສົມທົບກັບນ້ຳນົມແມ່ຈົນຮອດອາຍຸ 2 ປີ. ເພາະເດັກໃນໝວດອາຍຸນີ້ມີຄວາມສ່ຽງຕໍ່ການຂາດສານອາຫານສູງ. ເພື່ອແກ້ໄຂການຂາດສານອາຫານແບບເຕ້ຍ, ແມ່ຍິງໄລຍະຖືພາ ແລະ ຫຼັງເກີດ ຕ້ອງກິນອາຫານໃຫ້ຄົບສາມໝວດຫ້າໝູ່ ແລະ ເດັກຫຼັງຈາກເກີດ ຕ້ອງໃຫ້ກິນນົມແມ່ພຽງຢ່າງດຽວ. ຫຼັງຈາກເດັກອາຍຸໄດ້ 6 ເດືອນ ຕ້ອງເອົາອາຫານເສີມໃຫ້ເດັກກິນ ເຊັ່ນ ໃນເຂົ້າປຽກຕ້ອງໃຫ້ມີປະເພດຊີ້ນ ຫຼື ໄຂ່ ຫຼື ປາກະໄດ້ ແລະ ຜັກໃບຂຽວ ເຊັ່ນ ຜັກບົ້ງ ຫຼື ຜັກຕຳນິນ ຫຼື ຜັກອີ່ຫຸມ ຫຼື ຜັກກາດ ແລະ ໝາກອຶ ຫຼື ຫົວກະລົດ, ພ້ອມທັງໃຫ້ອາຫານວ່າງ ເຊັ່ນ ໝາກກ້ວຍສຸກ, ໝາກຫຸ່ງສຸກ, ໝາກກ້ຽງ ແລະ ອື່ນໆ. ສົມທົບກັບການໃຫ້ກິນນ້ຳນົມແມ່ຈົນຮອດອາຍຸ 2 ປີ ແລະ ພາລູກໄປກວດສຸຂະພາບຢູ່ຕາມສະຖານທີ່ບໍລິການສາທາລະນະສຸກໃກ້ບ້ານທ່ານ.